ສະບາຍດີ, ຄລິບນີ້ຊິເວົ້າເລື່ອງຄູ່ເງິນ. ກ່ອນເຮົາຈະເທຣດໄດ້ ມັນຕ້ອງມີຄູ່ເງິນຫຼາຍໆຄູ່ ຫຼືວ່າຄູ່ເງິນຫຼັກທີ່ເຮົາເລືອກ. ມັນຈະຈັບຄູ່ກັນໃນສອງປະເທດ. ຕົວຢ່າງເຮົາຍົກມານີ້ຊິມີສີ່ຄູ່ເງິນດັ່ງນີ້ ມີຢູໂຣ ແລ້ວກະເງິນດອນລາ, ມີເງິນປອນດອນລາ, ມີດອນລາ, ເງິນເຢນ ແລ້ວກະອອສເຕຣເລຍດອນລາ. ມັນຈະຈັບຄູ່ກັນແບບນີ້ ແລ້ວຈະມີຄູ່ເງິນຫຼັກ ແລະ ຄູ່ເງິນລອງ. ຕົວຢ່າງ EUR/USD ຄືຕົວນີ້ນີ້ມັນຊິເປັນຄູ່ເງິນຕົວໜ້າ ແລ້ວກະຄູ່ເງິນຕົວຫຼັງ ແບບດຽວກັນຄືສີ່ຄູ່ນີ້. ມັນຈະຈັບກັນແບບນີ້ ແບບກັບເງິນບາດ ເງິນກີບ. ຫຼັງຈາກມັນຈັບຄູ່ກັນແລ້ວ ມັນຈະເກີດເປັນລາຄາ. ຕົວຢ່າງຄືຢູໂຣກັບດອນລານີ້ ມັນເທົ່າກັບ 1.2000 ມັນກະເທົ່າກັບ 1.2 ໂດລາ. ບັດນີ້ເວລາລາຄາມັນຫຍັບຂຶ້ນຈາກ 1.2000 ຫຍັບຂຶ້ນເປັນ 1.2500 ຫຼືວ່າ 1.3000 ສະແດງວ່າເງິນດອນລານີ້ອ່ອນຄ່າ, ອ່ອນຄ່າແລ້ວເຮັດໃຫ້ລາຄາເງິນຢູໂຣນີ້ແພງຂຶ້ນ ເພາະວ່າຢູໂຣກັບດອນລາຕອນນີ້ມັນເທົ່າກັບ 1.2 ດອນລາຕໍ່ 1 ຢູໂຣ. ບັດນີ້ຫຼັງຈາກມັນຂຶ້ນ ລາຄາຫຍັບຂຶ້ນເປັນ 1.2500 ນີ້ ສະແດງວ່າເງິນຢູໂຣນີ້ແຂງຄ່າ ມັນຈັ່ງຂຶ້ນລາຄາເປັນ 1.25 ໂດລາ. ທຽບກັບເງິນກີບກັບເງິນບາດ ຕົວຢ່າງຄື 100 ບາດເທົ່າກັບ 60,000 ກີບ. ບາດນີ້ເວລາມັນຂຶ້ນຈາກ 100 ບາດເປັນ 65,000 ກີບ ສະແດງວ່າເງິນບາດນີ້ແຂງຄ່າຂຶ້ນ ມັນຈັ່ງຂະຫຍັບລາຄາຂຶ້ນຈາກ 60 ເປັນ 65,000 ກີບ ແບບນີ້. ບາດນີ້ກ່ອນມັນຊິຫຍັບລາຄາຂຶ້ນແບບນັ້ນໄດ້ ຫຼືວ່າຫຍັບລົງ ມັນກະມາຈາກພວກນີ້ ມັນຊິມີຂ່າວເສດຖະກິດ, ມີຈາກອັດຕາດອກເບ້ຍ ແລ້ວກະມີເຫດສຳຄັນ ຕົວຢ່າງຄືແບບໂລກໂຄວິດ, ໂລກລະບາດຕ່າງໆ ມັນຊິມາຈາກພວກນີ້. ສຳລັບຄລິບນີ້ກໍຈົບພຽງເທົ່ານີ້ເດີ. ຕໍ່ໄປຊິເຮັດເປັນຄລິບກ່ຽວກັບບາຍກັບເຊລ ສຳລັບຄົນທີ່ບໍ່ຮູ້ ຫຼືວ່າມືໃໝ່ທີ່ເຂົ້າມາຫັ້ນ. ຂໍຂອບໃຈ.